ດີມາຊຽງມາ ຫັນໜ້າມາຫັ້ນ. ໂອ້ຍ ນີ້ແຫຼະ ເອົາ ນັ່ງເສົ້າໂສກຢູ່. ພໍດີແຫຼະເນາະ ພໍດີທາງເອື້ອຍເພິ່ນຝາກເງິນມາ. ໂອ້ຍ ໂດຍ ໃຫ້ຄົນລະ 500,000 ເນາະ. ເອົາ ເວົ້າຫຼອກ ເວົ້າຫຼິ້ນ. ເອົາ ຕົວະບໍ່? ເນາະ ຝາກມາ ອັນນີ້ຫຼາຍມື້ແລ້ວ. ກໍແມ່ນຊື້ທີ່ດິນທີ່ທາງໃຫ້ທາງນ້ອງມາຍ ນ້ອງທາຍຫັ້ນແຫຼະເນາະ ກໍຫຼັກໆກໍໃສ່ຊື່ຂອງທາງສອງພີ່ນ້ອງນີ້ແຫຼະ ພີ່ນ້ອງເອີຍເນາະ ທີ່ເຮົາພູດຄຸຍນຳກັນ ເພາະວ່າທີ່ເຮົາຮັບຮູ້ກັນມານີ້ ຖ້າຊິໃສ່ຊື່ພໍ່ນ້າ ຫຼືວ່າແມ່ຈັ່ງຊີ້ນີ້ ບັນຫານີ້ມັນເຄີຍມີມາ ບັນຫາເກີດນຳຫຼັງເນາະ. ເອົາ ພີ່ນ້ອງເນາະ ຫຼັງຈາກທີ່ວ່າເຮົາໄປເບິ່ງດິນເນາະ ນັດໝາຍທາງອັນວ່າເຈົ້າຂອງດິນທີ່ຈະຊື້ໃຫ້ນ້ອງມາຍກັບນ້ອງທາຍເນາະ ແລ້ວທີນີ້ເພິ່ນໄປໄຮ່ໄປສວນເນາະ ເພິ່ນມາຮອດກະທາງເຮົາອັນນັ້ນແຫຼະພີ່ນ້ອງເນາະ ມີແຕ່ມື້ອື່ນ ແລ້ວກະນັດໝາຍວັນເວລາເນາະ ຫຼັງຈາກທີ່ວ່າເພິ່ນໄປໂບດໄປຫຍັງມາແລ້ວພຸ້ນແຫຼະພີ່ນ້ອງເນາະ ເຮົາຈັ່ງຊິໄດ້ນັດນາຍບົງນາຍບ້ານພີ່ນ້ອງເນາະ ຈັກໂມງຈັກໂມງເນາະ ເພື່ອໃຫ້ມັນເສັດສິ້ນເນາະ ກະຂໍຢ່າງດຽວພີ່ນ້ອງເນາະ ບໍ່ຢາກໃຫ້ຝົນຕົກເນາະ ມື້ອື່ນ ມື້ນີ້ກະຕົກຢູ່ໃດ໋ພີ່ນ້ອງເອີຍ ແຊດໄປແຊດມາຢູ່ ມືດຕຶດຕືຢູ່ພຸ້ນພີ່ນ້ອງ ເມກໄຫຼຢູ່ເນາະ. ເອົາ ມື້ນີ້ກະເຂົ້າມາຫາບ່າວສອນກ່ອນເນາະ ພໍດີມີທາງເອື້ອຍໃຈດີເນາະ ຄົນເກົ່າຄົນເດີມທີ່ໃຫ້ບ່າວບຸນມາມອບກ່ອນໜ້ານີ້ເນາະ ກະຮອບນີ້ກະໃຫ້ບ່າວບຸນມາມອບເງິນຈຳນວນ 500,000 ກີບໃຫ້ກັບບ່າວສອນເນາະ ກະເປັນທາງເອື້ອຍສິງ ປະທຸມມະວົງເນາະ. ເອົາ ກ່ອນອື່ນກະ ກາບສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບພໍ້ກັນມື້ນີ້ກະທາງຊ່າງເພິ່ນກໍມາປູຕາກະໂລ ຫຼືວ່າກະເບື້ອງພີ່ນ້ອງເອີຍເນາະ. ແຕ່ເຊົ້າພຸ້ນບໍ່ເດ້ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ຊາຍຫຍັງເພິ່ນກໍສັ່ງມາ ທາງບ່າວບຸນສາລະວັນສັ່ງມາພີ່ນ້ອງເອີຍເນາະ. ໄປ ເປັນຈັ່ງໃດເນາະ ໄປເບິ່ງນຳກັນພີ່ນ້ອງ ເບິ່ງຊົມກັນເນາະ. ບ່າວສອນໄດ້ໄປໄຮ່ໄປສວນບໍ່ມື້ນີ້? ແມ່ນ ເບິ່ງຊົງແລ້ວຢ້ານລາວບໍ່ໄດ້ໄປດອກມື້ນີ້ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ດຽວອັນນ່າ ຖາມຂ່າວຖາມຄາວເນາະ. ແມ່ນຊິຫຼຸດບໍ່ນີ້ ຕີນເສົາເຮືອນເຮົານີ້ພີ່ນ້ອງເອີຍເນາະ. ເປັນແນວໃດ? ລົດຊາຍຕຳມາຈັກອັນນີ້ເນາະ. ດີມັນບໍ່ຕົກຂຽງພີ່ນ້ອງເອີຍ. ລົມມານີ້ແຫຼະພີ່ນ້ອງເອີຍ ປີ້ນເດ້ນີ້ເນາະ. ເປັນຈັ່ງໃດມື້ນີ້ພີ່ນ້ອງເອີຍເນາະ? ມື້ນີ້ມາຕົ້ມມາໂຮມກັນຢູ່ນີ້ເດ້ມື້ນີ້. ມາຫາທາງບ່າວສອນພີ່ນ້ອງເອີຍເນາະ. ກິນສຳບັກມ່ວງ ໂດຍ ເບິດໄປສອງຕົ້ນເນາະ. ສອງຕົ້ນ. ໂອ້ ສະບາຍດີ ສະບາຍດີເນາະ. ສະບາຍດີ ສະບາຍດີ. ເອົ້າ ຊິນເຈົ້າບໍ່ ແມ່ນບໍ່? ສະບາຍດີນີ້ ຊິນເຈົ້າບໍ່? ບໍ່ນະ ຄ້ານຢາກເວົ້າ ຄ້ານຢາກເວົ້າບໍ່? ບ່າວສອນ ແມ່ນບໍ່? ແມ່ນ. ເຂົາເບິ່ງຄລິບພີ່ນ້ອງເອີຍ ເຂົາເບິ່ງຄລິບເວົ້າໃຈເພິ່ນເນາະ. ຂ້ອຍເຮັດໃດພີ່ນ້ອງ ບໍ່ເຄີຍເຫັນຈັກເທື່ອຂ້ອຍກໍ ຈັກຢູ່ໃສເນາະ ຈັກຢູ່ບ້ານໃດ. ລາວແບກສັງກະສີໄປວ່າຂີ້ຄ້ານຢາກເວົ້າບໍ່? ເອີຍເນາະ ຢາກເວົ້າເນາະ. ມັນໄປຕໍ່ບໍ່ເປັນເດ້ລາວກໍໄດ້ ໄປຕໍ່ບໍ່ເປັນເງິນເລີຍ. ຈັກຄວາມເວົ້າຄືກັນເດ້ເນາະ. ມີແຕ່ການຊ່ວຍເຫຼືອແລ້ວເພິ່ນ ຂໍເຂົ້າໄປແລ້ວພີ່ນ້ອງ. ແມ່ນ ເທົ່າກັບເຮົາໄປຍັດຢຽດໃຫ້ເພິ່ນເນາະ. ມັນໂດດ ອັນນີ້ບໍ່? ອ້າຍ ເຈົ້າຊິປ່ຽນບໍ່ສັງກະສີ ເຈົ້າຊິປ່ຽນບໍ່ ຕົວວ່າມັນຮົ່ວນະ? ເຈົ້າລັກຖານຢ່າເວົ້າ. ຮະ? ເຮີ້ຍ ເອົາໃໝ່ ແມ່ນບໍ່? ອ້າຍ ເຈົ້າຊິປ່ຽນບໍ່ສັງກະສີ ເຈົ້າຊິປ່ຽນບໍ່ ຕົວວ່າມັນຮົ່ວນະ? ເຈົ້າລັກຖານຢ່າເວົ້າ. ເອົາໄປສອນດູ. ເອົາເບິ່ງບໍ່ເອີຍ. ຫັນໜ້າມາ ຫັນໜ້າມາເຈົ້າບັດນີ້ເນາະ. ເວົ້າດູຫຍັງ? ເອົາໄປອີກອັນໜຶ່ງເວົ້າບໍ່? ເວົ້າດູ. ໂອ້ຍ ຕາຍແລ້ວ. ຟັງເພິ່ນກໍຍັງຫົວ. ເອົາ ເອົາ ເງິນຫຼາຍລາວອະ. ແມ່ນຊ່າງເວົ້າລາວ. ຄັນຢາກເວົ້າວ່າຊິ ເຮົາພໍໃຈຫຍັງເນາະ. ຄືວ່າໄວ້ເບົາໃຈເວົ້າ. ບໍ່ພໍໃຈບໍ່ຊື້ດິນໃຫ້ລາວ. ລາວບໍ່ພໍໃຈບໍ່ຊື້ໃຫ້ລາວບໍ່? ປະມານນັ້ນ. ຢ້ານແບບວ່າເວົ້າວ່າຊິຊື້ແລ້ວບໍ່ຊື້ຊີ້ບໍ່? ຈັ່ງວ່າເຫັນຄລິບລາວວ່າ ເຮັດນຳລາວບໍ່ພໍໃຈ ບໍ່ຊື້ດິນໃຫ້ລາວບໍ່ຕອນນັ້ນ. ໂດຍ ເອົາເນາະ. ຄລິບບໍ່ໄດ້ຈົບ. ໂອ້ ເພິ່ນມາປູກກະເບື້ອງຈັກມື້ແລ້ວນີ້ນະ? ຫາກະມາເດ້ ມັນ ຫາກະມານີ້ ອຸ່ນຢູ່ ໃໝ່ໆ ສົດໆ ຮ້ອນໆ ນີ້. ໂອ້ ເບິ່ງ ໃຫ້ຄ້ອນນະ ໃຫ້ບ່າວສອນໄປເຄາະນີ້ ກ້າມໃຫຍ່. ແຕ່ ຮະ ບໍ່ໄດ້ບໍ່? ເຄາະເອົານະໄປ. ໄດ້ເດ້ ຊ່າງຊຽງລາວຮ້າຍເດ້. ຈິນະ ແຕກໝົດຊ່າງອີກ. ແຕກເບິດຊ່າງ ແຕກເບິດຊ່າງນີ້ຄືຊ່າງໜີເດ້ ບໍ່ແມ່ນຫຍັງເດ້ນີ້ນະ ແຕກເບິດຊ່າງ. ໂອ້ ໃສໄປ ພາຍ່າງເບິ່ງແດ່ຊັ້ນ ຍັງຮົ່ວຢູ່ບໍ່? ຍັງຮົ່ວຢູ່. ຍັງບໍ່ໄດ້ຈອດບໍ່? ໂດຍ. ໂອ້ ພຸ້ນ ຄັກໄດ້ເຂົາເຮັດໄດ້. ໂອ້ ຫາກະປູເນາະ. ໂດຍ. ໂອ້ ໃໝ່ໆ ສົດໆ ເລີຍເນາະ. ສົດໆ ເລີຍ. ໂອ້ ງາມເນາະ ກະເບື້ອງເນາະ. ງາມ. ອໍ ສີຂຽວອຳລຳເລີຍນີ້. ໂດຍ ສີຂຽວຮ້ອນໆ ເລີຍ. ປູສາມຄົນນີ້ບໍ່? ສາມຄົນນີ້. ແລ້ວແລ້ວມື້ນີ້ເນາະ. ແລ້ວແລ້ວ. ດຽວນັ້ນແຫຼະ ຕຳໄປໂລດ. ແຕ່ວ່າປູກະເບື້ອງນີ້ມັນຊິເປືອງປູນແດ່ໜ້ອຍໜຶ່ງເນາະ. ໂດຍ. ມັນໜາ. ພໍບໍ່ປູນ? ຮະ? ພໍແລ້ວ. ຮະ? ເອົາອີກປູນ. ໂອ້ໂຫ ເຕະເຊືອກລາວ ເຕະເຊືອກລາວບໍ່ໄດ້ເດ້ເນາະ. ຈັກແກັດກະເບື້ອງອະ? 30 ເນາະ. 30 ບໍ່? ໂອ້ ຮະ? 12 ບໍ່? 12 ບໍ່? ຊື້ມາ 12 ຊື້ 12 ແຖມ 16. ອໍ 17 ນັ້ນ. ປູກະເບື້ອງແລ້ວກໍເປັນໝ່ອງນອນເລີຍເດ້ເນາະ. ແຕ່ກີ້ຊິເປັນອັນນ່າເຮືອນຄົວ ບັດນີ້ເປັນໝ່ອງເຮືອນຫໍເລີຍບັດນີ້ເນາະ. ຕັດເລີຍ ສະບາຍເລີຍ ຕັດເລີຍ. ນ້ຳນີ້ມັນຍັງລົງ ຍັງໄຫຼລົງຢູ່ເນາະ. ຍັງໄຫຼຢູ່. ໄຫຼຄືເກົ່າ. ຍັງໝໍ້ຍັງຢູ່ ໝໍ້ໄຟບໍ່? ໝໍ້ເຄື່ອງເຂົານີ້. ຮະ? ເຂົາເຮັດ ຍິງລອຍເຊີ ຍິງລອຍເຊີ. ເຮີ້ຍ ເອົາລົງມາຍິງ ລົງຍິງນີ້ ເຮີ້ຍ ຍິງລອຍເຊີ ຄັກໄດ໋ ລອຍເຊີລາວໄດ໋. ເຮີ້ຍ ເຫັນບໍ່? ພຸ້ນ. ຕັ້ງໄວ້ບໍ່? ຍິງລອຍເຊີ. ຕັ້ງລະດັບມັນແບບວ່າຢູ່ຈຸດນັ້ນຈຸດນີ້ ບໍ່ຕ້ອງໃຊ້ເຊືອກນິ່ງເນາະ. ໂດຍ. ໂອ້ ລອຍເຊີ. ຄັກໆໆ ແບບນີ້ເນາະ. ນີ້ເພິ່ນເອີ້ນລອຍເຊີ. ໂດຍ ຍິງລອຍເຊີ. ເຄີຍຍິງຢູ່ບໍ່? ບໍ່ເຄີຍແຫຼະ ມີແຕ່ເຂົາຫັ້ນແຫຼະເຄີຍ. ເຂົາເຄີຍເຮັດ. ເອົາ ລອຍເຊີ. ໂດຍ ເອົາປູນເນາະ ປະສົມປູນ. ຊາຍນີ້ຫາມາສົ່ງໃໝ່ໆສົດເລີຍເນາະ. ໂດຍ. ຊ່າງກໍມາລໍຖ້າຊາຍເລີຍບໍ່? ໂດຍ. ເນາະ ເລັ່ງເດ້ນີ້ເນາະ ເລັ່ງມືໄປພຸ້ນອີກເດ້ເນາະ. ຕອນນີ້ກໍອັນບ້ານອັນນັ້ນກໍໄດ້ເຮັດຢູ່ບໍ່ອ້າຍ? ບໍ່ໄດ້ເຮັດມື້ ເຮັດຕອນເຊົ້າ ຕອນເຊົ້າ. ໂດຍ. ມາຊິຄົນພາ ເຮັດຕົວນີ້ໃຫ້ແລ້ວກ່ອນເນາະ. ບາດນີ້ກໍຊິໄດ້ນອນແບບສະບາຍແລ້ວບາດນີ້. ໂອ້ ງາມເລີຍ. ໄປ ອອກໄປ ເຮົາໄປ ຮ້ອນເນາະ. ໂດຍ. ຢູ່ໃນອົບເອົ້າ. ໂດຍ. ຮ້ອນແຮງ ຮ້ອນແຮງ. ເປັນໄດ້ ໄດ້ອັນໄປເສຍຫຍ້າມົງຫຍ້າມັນຢູ່ບໍ່ຊ່ວງນີ້? ຍັງ ຝົນຕົກ. ຝົນຕົກ. ໂດຍ. ຝົນຕົກໜັກໂພດ. ບໍ່ໄດ້ໄປຕິ? ບໍ່ໄດ້ໄປ. ກ້ວຍເດ້? ກ້ວຍ ກ້ວຍກະຍັງບໍ່ໄດ້ໄປ. ກ້ວຍຍັງບໍ່ໄດ້ໄປເນາະ. ກ້ວຍລົງ ກ້ວຍລົງອີກແລ້ວ. ຂີ້ຄ້ານໄປ. ເທົ່າໃດດຽວນີ້ນະ? ໝົດເທົ່າໃດແຫຼະ? ໝົດໂລ 1,100 ແຫຼະ. ເບິດໂລ 1,100 ແລ້ວ. ໂດຍ. ໂອ້ຍເນາະ ໂພດໂພ ລົງແລ້ວລົງອີກ. ບິດນັ້ນໂລ 1,100 ເນີ້ຍ 1,100 ແລ້ວ. ໂອ້ ອັນວ່າ 100 ບໍ່ ອັນບິດນະ? ໂດຍ ໃສ່ນ້ຳມັນລົດກໍບໍ່ພໍ ຈົນໄດ້ໄປຕັດ. ນີ້ແຮ່ງແຕກທາງລື່ນ ນີ້ໄປບໍ່ໄດ້ເລີຍຢູ່ພຸ້ນ. ລື່ນທາງ. ຈະເອົາກ້ວຍລົງມາກໍບໍ່ໄດ້ອີກ. ຕິນນ້ຳນີ້ ເອີຍ ແຮງແຕັກ ມັນລື່ນກວ່ານີ້. ໂດຍ ເວົ້າງ່າຍ ເຮົາຊິໄປຕັດມາຂາຍມັນກໍບໍ່ຄຸ້ມແມ່ນເນາະ ມັນບໍ່ຄຸ້ມຄ່ານ້ຳມັນຊ້ຳເນາະ. ປາດຫາງກາ ຢ້ານມັນປາດມືແລ້ວ. ນີ້ກໍໄດ້ເນາະ ກ້ວຍກໍລົງ ມັນກໍລົງ. ເອົາ ຝົນຟ້າເຂົ້າໄດ້ນີ້ເນາະ. ໂດຍ. ຝົນຮົ່ວໄດ້ບໍ່? ຮະ? ຝົນຟ້າເດ້. ຝົນຮົ່ວບໍ່ນີ້ນະ? ໂດຍ. ວ້າວ ເພິ່ນວ່າຝົນຟ້າໄດ້ນີ້ນະ. ຮົ່ວ ຮົ່ວລົງມາທີ່ນີ້. ເອີ. ໂອ້ ຮົ່ວແຮງນີ້ເນາະ ຍາວ ຍາວລົງມາກວ່າກະຕ່ານີ້ ເບິ່ງຊົງແລ້ວນີ້. ເອົາເນາະ ພີ່ນ້ອງເອີຍ ຝົນຮົ່ວແຮງເນາະ. ໂດຍ. ໂອ້ ລົດຄືເທ່ແທ້ມື້ນີ້ ເອົານີ້ມັດເອົາບໍ່ນີ້ນະ? ເອີ ມັດລົດແຕ່ງ. ເອົາອັນນີ້ມັດເອົານີ້ ບໍ່ເອົາເຊືອກມາມັດຊັ້ນ. ເອົາແລ້ວເຊືອກມັນຫຼຸດຕະຫຼອດ. ເອົານີ້ມັດບໍ່ຫຼຸດບໍ່? ມັນຫຼຸດຄືກັນ ແຕ່ກໍໄດ້ມັດຕະຫຼອດ. ຄັກອີ່ຫຼີອັນນີ້ເນາະ. ລົດລາວນີ້ ລົດແບບວ່າບຸກເບີກເດ້. ເອົາອອກລົດໄປຍັງນີ້? ໂອ້ຍ ຕາມັນຍັງດີ. ຕາມັນຍັງດີຢູ່. ໂດຍ ຍັງຖ່າຍໄດ້. ເອີ ຄັນຕາມັນເສຍແລ້ວເອົາອອກໄດ້ເນາະ. ໂດຍ. ເພື່ອທີ່ເມື່ອກາງຄືນໄປໄຮ່ໄປສວນກໍຊິໄດ້ເປີດຕາມັນ. ໂດຍ ພໍໄດ້ເຍືອງທາງແດ່ເນາະ. ໂດຍ. ໂອ້ ສະແດງວ່າຄືນນີ້ນອນ ຍັງນອນຢູ່ຫ້ອງນີ້ຢູ່? ໂດຍ. ຕອນແລງໄດ້ນອນຢູ່ເນາະ? ໂດຍ. ແຕ່ວ່າພໍ່ເຈົ້າກໍນອນຢູ່ເທິງນີ້ຕິ? ໂດຍ. ຕະກີ້ລາວນອນຕາລາງບໍ່? ໂດຍ ຕາລາງກໍນອນ ຢູ່ເທິງກໍນອນລາວ. ເວລາມັນຮ້ອນກໍນອນລຸ່ມ ເວລາມັນບໍ່ໄດ້ຮ້ອນກໍນອນເທິງ. ໂດຍ. ມື້ໃດຊິໄຟຟ້າເພິ່ນມາເຂົ້າ? ຮະ? ໄຟຟ້າ. ບໍ່ຮູ້ ລາວບ່າວບຸນເວົ້າວ່າໝົດເດືອນນີ້. ໝົດເດືອນນີ້ເພິ່ນຈຶ່ງຊິມາເຂົ້າ. ໂດຍ. ໝົດເດືອນນີ້ໄຟຟ້າຈະມາເຂົ້າ. ຊ້າເດ້ໄຟຟ້ານີ້ເນາະ. ໂດຍ. ລໍນານແດ່ເດ້ ລໍນານດົນນານແດ່ເນາະ. ເອົາມານັ່ງຕຸ້ມໂຮມກັນພີ້ໄດ້ ສະກິນສົ້ມກິນຊອຍພີ້ມາ. ໂດຍ. ເນາະ ພໍດີມີແນວຊິໃຫ້ຢູ່ມື້ນີ້. ໂດຍ. ໃຫ້ກິນສົ້ມນີ້ເນາະ. ໃຫ້ກິນສົ້ມນີ້ແຫຼະ. ເອີ ໃຫ້ເຈັບທ້ອງນີ້. ເອົາ ນັ່ງ ນັ່ງ ກິນ. ເອີ ນັ່ງຮຽງກັນລຸກຊະລ້ອຍນະເນາະ. ເອົາ ຄືວ່າມາລຸກຊະລ້ອຍແທ້ໆ. ເອົາ ມີແນວໃຫ້ບໍ່? ມີແລ້ວເນາະ. ເອົາ ກິນ ກິນ ເອົາ ກິນ. ແຊບບໍ່? ຮະ? ໂອ້ຍ. ມີຢູ່ທາງບ່າວສອນເນາະ ມີແນວມາໃຫ້ລາວຢູ່ໄດ໋ມື້ນີ້ນະ. ແຕ່ຊິເປັນຫຍັງກໍບໍ່ຮູ້ເດ້ ແຕ່ວ່າມີແນວມື້ນີ້. ໃຫ້ຂອງກິນບໍ່? ຮະ? ໃຫ້ຂອງກິນບໍ່? ເຈົ້າລອງເວົ້າດູ ຂີ້ຄ້ານຢາກເວົ້ານະ. ໂອ້ຍ ໃຜຊິເວົ້າເປັນເນາະ. ຢ່າຖາມຫຼາຍນະ ຂີ້ຄ້ານຢາກເວົ້າຢູ່ເນາະ. ລາວເວົ້າກໍຄືເນາະ. ເອີ ໂຢ ລາວນັ່ງກອດຫົວເຂົ່າຢູ່. ເອີ. ບໍ່ ເພາະວ່າລາວນອນ ນອນຕື່ນປຸກລາວແລ້ວ ລາວກຳລັງກະໄຊ ຄົນກະໄຊນອນວ່າ ກະໄຊຫຍັງນອນໄດ້ເນາະ. ໝໍນັ້ນຖາມຈີ້ລາວຢູ່ ເຈົ້າຊິໃສ່ບໍ່? ເອີ ເຈົ້າຊິໃສ່ບໍ່ສັງກະສີວ່າຕິ? ໃສ່ບໍ່? ທ່ານເວົ້ານະ. ເອີ. ໃສ່ກັນຖິ້ມໄວ້ແຫຼະ ບໍ່ໃສ່ເອງດອກ. ເອີ ເວົ້າເດ້. ເອີ. ຄວາມໝາຍວ່າຂີ້ຄ້ານຢາກເວົ້າແບບອີຫຍັງຕອນນັ້ນບໍ່? ວ່າ ເອີ ຊິໃສ່ບ່ອນໃດບໍ່? ເຮັດໄດ້ຊະເນາະ. ໄປເລີຍລາວກໍຕິ. ເຮີ້ຍ ເນຍ ຄົນເຮົາເນາະ. ຫຼາຍຄົນກໍເປັນ ແມ່ນ ຄົນເຮົານີ້ ມັນກໍບໍ່ຄືກັນ ແມ່ຄິດຄືກັນ ເນາະ. ໂດຍ ເອົາ ກິນສົ້ມໄປເລີຍ. ແຈ່ວນີ້ມີສອງສູດເດ້ນີ້ເນາະ. ສູດນີ້ນີ້ແມ່ນສູດນ້ຳແຈ່ວນ້ຳຜັກເນາະ. ຕຳໄດ້. ລຳພັງນ້ຳໝາກມ່ວງສົ້ມແຮງ ຍັງເອົານ້ຳມັນຜັກມາໃສ່ ມັນກໍສົ້ມແລ້ວເນາະ. ບໍ່ແມ່ນນ້ຳຜັກ. ນ້ຳຫຍັງຊະ? ປາແດກ. ບໍ່ ປາແດກເຄື່ອງ. ຄືວ່າປາແດກ ບໍ່ແມ່ນນະ. ປາແດກຂວດເດ້. ກິ່ນແປກໆ ກິ່ນຄືນ້ຳຜັກເນາະ. ໄຂ່ຂວດ. ນ້ຳບົກແລ້ວນ້ຳເນາະ. ເຫັນກັນລົງຫຼາຍແລ້ວບາດ. ໄຄແນ່ແລ້ວ. ໄຄ. ຮະ? ໄປແລ້ວ. ຈູດໝົດ. ບໍ່ ໂອ້ ແມ່ນໄຟໄໝ້ອີກແລ້ວຫາ. ຢ່າເດ້ ເອີ ເນາະ. ເຮີ້ຍ ໄຟໄໝ້ພໍແຮງແລ້ວ ມື້ຄືນນີ້ກໍໄຟໄໝ້ຢູ່ບ້ານນີ້ພີ່ນ້ອງ ບ້ານໂຄກ ແຕ່ວ່າບ້ານໂຄກປະບາຍເນາະ ບ້ານບ່າວຕູນ ບ້ານເມຍບ່າວຕູນພີ່ນ້ອງເອີຍ. ໄຟໄໝ້ເຮືອນເນາະ ເບິດ ເສຍຫາຍເບິດພີ່ນ້ອງເອີຍ. ຖືວ່າໜັກໜ່ວງ. ນ້ຳຖ້ວມບໍ່ຢູ່ບ້ານເຈົ້າ? ຢູ່ບ້ານເຈົ້ານ້ຳຖ້ວມຄືກັນ? ຖ້ວມ. ຫຼາຍບໍ່? ຄືເວົ້າເປັນແທ້ນີ້ ມີແນວນະນີ້ ມີແນວຢາກໄດ້ນະນີ້. ເບິ່ງນີ້ ຢາກໄດ້ຫຍັງຖາມລາວດູ. ບໍ່ ເຈົ້າຢາກໄດ້ຫຍັງໃນໂຕນີ້ເອົາ? ບໍ່ຄິດຢາກໄດ້ຫຍັງ. ບໍ່ ມີແຫຼະ ເພາະວ່າລວມໆແບບນີ້ນີ້. ບ້ານເມື່ອຍ. ຮະ? ເມື່ອຍບໍ່ໄດ້ນອນ. ເມື່ອຍແຕ່ຫຼິ້ນຜູ້ສາວ. ເມື່ອຍແຕ່ຫຼິ້ນຜູ້ສາວ. ຫຼິ້ນແບບໃດລະ? ຫຼິ້ນແບບທາງໂທລະສັບນີ້ບໍ່? ຮະ? ພາໝູ່ໄປຫຼິ້ນສາວມັນ. ພາໝູ່ໄປຫຼິ້ນ. ດຶງພາມັນ ເຮົາກໍໄປພຸ້ນ ເຮົານອນ. ຮູ້ຈັກເຂົາ. ເອົາ ພາໝູ່ໄປຄືນອນເຝົ້າໝູ່ບາດນີ້. ເອີ. ໂອ້ ປ້າ ນອນນຳໝູ່. ເວົ້າງ່າຍ ພາໝູ່ໄປຫຼິ້ນຜູ້ສາວ ຕົວເອງນອນເຝົ້າ. ແບບມັນຂໍໃຫ້ເຮົາໄປນຳຫັ້ນ. ຢ້ານ ມັນເວົ້າໄປຜູ້ດຽວມັນຊິ ມັນຢ້ານ ຢ້ານຢູ່ທາງ. ມາພຸ້ນກໍເຮົານອນ ເຮົາ ມັນຈັກຢູ່ໃສແຫຼະ ນຳສາວມັນ. ບໍ່ຮູ້ແຫຼະ ເຮົາກໍນອນໜາວຢູ່. ຕາຍແລ້ວກູວ່າ 2 ມື້ແລ້ວໄປນຳມັນ ແລະ ຢ່າແລ້ວ ພັກກ່ອນມື້ນີ້. ບໍ່ໄຫວແລ້ວ. ເວົ້າເປັນການພັກ ຄືເຮັດວຽກແທ້. ກິນເຂົ້າຢູ່ກັນ ເອົ້າ ພັກຜ່ອນ. ເມື່ອຍຄືກັນນະ. ເມື່ອຍບໍ່? ເອີ. ເມື່ອຍແລ້ວເນາະ ມາຫຼິ້ນສາວ. ແບບນອນ ຢາກນອນເຮືອນເຂົາບໍ່ໄດ້ຫຼັບ ຕາມັນເບິ່ງຕະຫຼອດ ນອນຜູ້ດຽວກໍຢ້ານອີກບັດນີ້. ນອນເທິງເຮືອນບໍ່? ເອີ. ໄປຫຼິ້ນຜູ້ສາວ ໄດ້ຂຶ້ນນອນເທິງເຮືອນໂລດເນາະ. ໂອ້ ແຕ່ບ້ານເຮົາໄດ້ຂຶ້ນນອນເທິງ ເຮືອນ. ມັນມີອີກບ້ານໜຶ່ງເດ້ ເຫັນອັນວ່າເພິ່ນຖ່າຍຄລິບ ໄອ້ຢູ່ເສັ້ນເມືອງນອງນີ້ ລົມຜູ້ບ່າວຜູ້ສາວເຂົ້າໄປລົມໃນຫ້ອງເລີຍ ຈັບໄດ້ບາຍໄດ້. ວ່າແລ້ວ. ໄດ້ເບິດ ແຕ່ວ່າບໍ່ມີນອກ ຍົກເວັ້ນຕົວດຽວ. ມີຫຍັງກໍໄຜໄດ້ແລ້ວ. ແມ່ນ ແຕ່ວ່າຖ້າຕົວນັ້ນນະຊິຜິດຜີເພິ່ນ. ຖ້າວ່າເລື່ອງກອດເລື່ອງຫຍັງນີ້ສະບາຍເພິ່ນວ່າ ເຫັນເພິ່ນຖ່າຍຄລິບນະ. ເອົ້າ ຊ່າງວ່າແທ້ພີ່ນ້ອງ ປະເພນີເພິ່ນວ່າ. ໂອ້ ເປັນບາງຄົນຄືກັນ. ບາງຄົນກໍຜູ້ສາວບໍ່ມັກ ຕົວເຮັດໄດ້ນັ້ນ ຕົວຕາຍໂລດ. ຈັກແລ້ວ ເຫັນໃນຄລິບເດ້. ເອີ ເນາະ ຜູ້ສາວບໍ່ມັກ ຕົວເຮັດແນວນັ້ນ. ໂຕໜ້າຈິກວິກມາຢູ່ກອດເຂົາເນາະ ໄປໃຫຍ່ກອດເນາະ ມັນກໍຕ້ອງພໍໃຈກັນເນາະ. ເອີ ຜູ້ສາວເຂົາມັກ ແບບພໍ່ແມ່ເຂົາກໍມັກ ເອີ ຜູ້ຊາຍຄົນນີ້ແຫຼະ. ເຂົາບໍ່ໄດ້ຮ້າຍບໍ່ໄດ້ຫຍັງ ຄືຊິມາບັດມາກອດເລີຍ. ເອີ ສຽງຫົວແນ່ນອນ ເຮືອນເກົ່າຕົວເຮັດແນວນັ້ນ. ເອີ ເອີ ເນາະ ເນາະ. ໂອ້ ອັນນີ້ກໍໄດ້ນີ້ນະ ບ່າວປະທານປ້ອງບໍ່ນີ້ນະ? ເອີ ອາຈານບໍ່ ຊື້ລົດໃຫ້ບໍ່? ໂອ້ ບ່າວປະທານປ້ອງ ບ່າວຕູນເຖິງກັບງົງ. ໂອ້ ພະອາຈານຊິຝັ່ງໄທໂທມາບອກວ່າຈະມອບລົດເກັງໃຫ້ຟຣີໆ. ໂອ້ ຄັກແລ້ວນີ້ເນາະ. ເອົາ ພີ່ນ້ອງເອີຍ ແຕ່ວ່າລົດໄທມັນໄດ້ບໍ່ເຮີ້ຍ? ຮະ? ນຳຂ້າມມາກໍຕ້ອງເສຍພາສົງພາສີໃໝ່ຄືກັນເບິດ. ມັນກໍບໍ່ໄດ້ຄືເກົ່າເນາະ. ຍາກເດ້ ບໍ່ໄດ້ຄືເກົ່າ. ມັນກໍຕ້ອງເສຍພາ ໂອ້ຍ ເສຍພາສີແບບ ໝູ່ໄດ້ລົດໃຫຍ່ ເຮົາຢາກໄດ້ຄັນໜຶ່ງອີແຕນຊື່ໆກໍພໍແລ້ວ ໄດ້ໄຖນາຄືຊຸມອ້າຍນີ້. ເຮົາຊິມາເລີຍຂັບສາຍເດີມເລີຍ ເປັນ ຂົວນັ້ນກໍບໍ່ໄດ້ເນາະ ເປັນຂົວ ຂັບຝັ່ງຂົວ ແຕ່ຄືຢູ່ລາວເຮົາກໍບໍ່ໄດ້ແລ້ວ. ຕ້ອງໄດ້ຍ້າຍພວງ ຈວດອີກ. ໄດ້ຈັກໜ້າເດ້? ສອງລະ ໄວເລີຍ. ໂອ້ ຊ່າງນີ້ ເພິ່ນເອົາເຮັດແຕ່ເຊົ້ານັ້ນແລ້ວ ແລ້ວ ເລັ່ງລີບເລີຍ ເພິ່ນເອົາແລ້ວເດ້ນີ້. ເອີ ນີ້ກໍຊິເອົາແລ້ວຢູ່ເນາະ. ມັນຊິຊ້າໂຕພຸ້ນ ບັດຕັດມຸມຕັດຂອບຕັດ ໂດຍ ໂດຍ. ມາແລ້ວ ມາ ຊັ້ນດຽວໄປຫາຂອງມາໃຫ້ທາງບ່າວສອນກ່ອນ. ໂດຍ. ເອີ ຍິ້ມເບິດມື້ເດ້ມື້ນີ້ເນາະ ພາໄປຫຼິ້ນສາວ ນອນເຝົ້າສາວນີ້ ນອນເຝົ້າໝູ່ຫຼິ້ນຜູ້ສາວ. ເອີ ນອນເຝົ້າໝູ່ຫຼິ້ນຜູ້ສາວເນາະ. ຄັກອີ່ຫຼີລາວ ມັນກໍບໍ່ໄດ້ໄປ ຝົນມັນຕົກເນາະ. ໂດຍ. ເສຍຫຍ້າ. ໂດຍ ແລ້ວກະ ມື້ອື່ນຊິໄປ ມັນເພິ່ນເຊົາຕົກແລ້ວ. ມື້ນີ້ເພິ່ນຕົກແຮງ ກັບຢ້ານນ້ຳຂຶ້ນຄາວດຽວຈັກໜ້ອຍ. ເລີຍພໍລືມຂຶ້ນເຂົ້າຂອງ. ໂດຍ ເນາະ ແລະກ້ວຍກໍລາຄາລົງອີກແລ້ວເນາະ. ໂດຍ ລົດຈັກແນວໃດ ກ້ວຍກໍໄດ້ ບໍ່ຄຸ້ມຮອດອັນໃດ ຊິເອົາລົດໄປແກ່ນ້ຳມົກນ້ຳມັນຫັ້ນແຫຼະເນາະ. ລັ່ນຕຸ້ຍໆແທ້ນີ້ ຕາກ້ອງເຮົາ. ໂດຍ ເອົ້າເນາະ ພໍດີມີທັງເອື້ອຍໃຈດີຝາກເງິນມາໃຫ້. ເຫັນລູກອີ່ຫຼີ. ເອີຍ ຕະຫຼົກບໍ່? ບໍ່ເອົາບໍ່? ຫົວໃຜນີ້ ຫົວໃຜນີ້ນະ? ໂອ້ຍ ຫົວເຂົາເວົ້າຢູ່ໃນກ້ອງ. ເອີ ຫົວອັນຂີ້ຄ້ານເວົ້າ. ຂີ້ຄ້ານເວົ້າ. ເອົາ ຊິຈ້າງເວົ້ານີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ເອົ້າ ຄືຫ້າເນາະບາດນີ້. ເອີຍ ມັນຊ້ອນກັນ ສອງ ສາມ ສີ່ ຫ້າ ໂອເຄເນາະ ນີ້ເດີ ເຮັດໄດ້ ໂອ້ ນີ້ແຫຼະ ເອີ ເອົາ ແນ່ໆບໍ່? ເອີ ແນວນີ້ ເອີ ມາເນາະ ເອົາ ພໍດີແຫຼະ ສາວບໍ່ຊຽງກໍຢູ່ນີ້ ພໍດີ ບໍ່ຊຽງມາ ຫັນໜ້າມາຫັ້ນ. ໂອ້ຍ ນີ້ແຫຼະ ເອົາ ນັ່ງເສົ້າໂສກຢູ່ ພໍດີແຫຼະເນາະ ພໍດີທາງເອື້ອຍເພິ່ນຝາກເງິນມາ. ໂອ້ຍ ໂດຍ ໃຫ້ຄົນລະ 500,000 ເນາະ. ເອົາ ເວົ້າຫຼໍ ເວົ້າຫຼິ້ນ. ເອົາ ຕົວະບໍ່? ເອີ ເນາະ ຝາກມາອັນນີ້ຫຼາຍມື້ແລ້ວ ຕັ້ງແຕ່ນັ້ນພຸ້ນ ເງິນເອື້ອຍລາວຝາກມາ ສົມທົບຊື້ທີ່ດິນໃຫ້ກັບນ້ອງມາຍນ້ອງພາຍນັ້ນແຫຼະເນາະ. ເອີ ຝາກມາໃຫ້ບ່າວສອນ 500,000 ໃຫ້ເຈົ້າ 500,000 ເນາະ. ພໍໄດ້ ດີແລ້ວຊະເນາະ ເຕີມນ້ຳມັນໄປ. ໂດຍ ອັນນີ້ກໍເຕີມນ້ຳມັນໄປຫາຜູ້ສາວນີ້ກໍໄດ້. ໂອ້ຍ ໝູ່ເຕີມເອງແຫຼະ ໝູ່ໄປຫາຜູ້ສາວເຂົາ. ກູມີແຕ່ໄປນຳເຂົາຊື່ ໆ. ເອີ ລົດເພິ່ນບໍ່? ເອີ ເອີ ຄິດວ່າລົດຂີ້ຮ້າງຢູ່ນະ. ເຄີຍຂີ່ໄປຢູ່ວ່າລົດຂີ້ຮ້າງນີ້ນະ? ເຄີຍແຫຼະ. ຮະ? ເຄີຍນະ ແຕ່ບໍ່ໄດ້ໄປຫຼິ້ນແລ້ວ ຜູ້ສາວມັນສະເຕີໃຫຍ່ແລ້ວ ຕະກີ້ຫັ້ນສະເຕີນ້ອຍ. ເອີ ສະເຕີໃຫຍ່ນີ້ຂີ່ບໍ່ໄດ້ບໍ່? ໂດຍ ໄປທາງມັນຊ້າ ເຫັນຄືໄປມື້ນັ້ນນະ ເລັ່ງບໍ່ຮອດໃສ. ເອີ ເອົາໆ ເນາະ ບໍ່ໄດ້ເນາະ. ໂດຍ ເວົ້າງ່າຍມັນແລ່ນແຕ່ທາງບືນຢ່າງດຽວ ຄືຄ້າຍໆກັບໂບເລ່ລົດໄຖເນາະ. ຄັນທາງຍາກຈະໄວໜ້ອຍໜຶ່ງໄປ. ເອົາໆ ເນາະ ເອົາຊະເນາະ ກໍເປັນເງິນທາງເອື້ອຍໃຈດີຢູ່ທາງຕ່າງປະເທດພຸ້ນແຫຼະ ເອື້ອຍເພິ່ນກໍເປັນຄົນລາວເນາະ ທາງເອື້ອຍສິງ ປະທຸມມະວົງເນາະ. ເອື້ອຍສິງ ໂດຍ ປະທຸມ ມະວົງ ມະວົງເນາະ. ໂດຍ ໂດຍ ເປັນເຂດທາງໄມ້ເນາະ. ໂດຍ ໂດຍ ແມ່ນໆ ເນາະ ທາງເອື້ອຍເພິ່ນສົມທົບຕົວນີ້ບໍ່? ແມ່ນ ສົມທົບຊື້ທີ່ດິນ ອັນນີ້ກະຝາກມາໃຫ້ໃຊ້ຄົນລະ 500,000 ເນາະ ພໍໄດ້ເຕີມນ້ຳມັນນີ້ແຫຼະ. ອັນນີ້ກ່ອນກໍໄດ້ຊະເນາະ. ໂດຍ ໂດຍ ໄດ້ຮັບແລ້ວເດີ ເດີເນາະ. ໂດຍ ໄດ້ຮັບແລ້ວເດີ. ຕ້ອງ ກ່ອນອື່ນກໍຢາກແຈ້ງທາງເອື້ອຍນຳເນາະ ມື້ອື່ນ ຖ້າວ່າວັນເວລານັດໝາຍທີ່ໂອເຄ ກໍແມ່ນຊື້ທີ່ດິນທີ່ທາງໃຫ້ທາງນ້ອງມາຍ ນ້ອງທາຍແຫຼະເນາະ. ກໍຫຼັກໆກໍໃສ່ຊື່ຂອງທັງສອງພີ່ນ້ອງນີ້ແຫຼະ ພີ່ນ້ອງເນາະ ທີ່ເຮົາພູດຄຸຍນຳກັນ ເພາະວ່າທີ່ເຮົາຮັບຮູ້ກັນມານີ້ ຖ້າຊິໃສ່ຊື່ພໍ່ນ້າ ຫຼືວ່າແມ່ຈັ່ງຊີ້ນີ້ ບັນຫານີ້ມັນເຄີຍມີມາ ບັນຫາເກີດນຳຫຼັງເນາະ. ມັນຄືພໍ່ແມ່ປະຖິ້ມກັນນີ້ ມັນຂຶ້ນຊື່ຂອງຜູ້ເປັນພໍ່ນີ້ ບໍ່ມີສິດຫຍັງເລີຍ ພີ່ນ້ອງເນາະ. ເຮັດຫຍັງບໍ່ໄດ້ ຊິໄປທີ່ໂຕເນາະ. ແມ່ນ ນັ້ນແຫຼະ ມື້ອື່ນເນາະ ຕິດຕາມເບິ່ງນຳກັນ ເພາະເຮົາກໍໄດ້ພູດຄຸຍແຈ້ງບອກທາງເຈົ້າຂອງທີ່ດິນ ແລ້ວກໍນັດນາຍບ້ານ ໂດຍ ນັດຜູ້ປົກຄອງໃນບ້ານນີ້ແຫຼະ ພີ່ນ້ອງ ເອົາຕຸ້ມມາໂຮມ ກໍນັດຊື້ນຳກັນເນາະ. ໂດຍ ເອົາ ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ໂດຍ ເດີ ຂອບມຸກຂອບໃຈເດີ ເດີ. ຂໍໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນເງິນລ້ານເນາະ ໄຫຼມາ ບໍ່ໃຫ້ຂາດດົງຂາດສາຍເດີ ເດີ ພ້ອມທັງສຸຂະພາບຮ່າງກາຍເນາະ ຂອງຄອບຂອງຄົວເນາະ. ເອີ ເອົາ ເອົາ ນີ້ກໍເຕີມນ້ຳມັນໄປຂຶ້ນກ້ວຍເນາະ. ໂດຍ ພໍ ໄດ້ຕັດຫຍ້າມັນຕົ້ນ. ແລະເນາະ ທາງເອື້ອຍເພິ່ນກໍຝາກມາໃຫ້ຄົນລະ 500,000 ເນາະ. ມື້ນີ້ກໍຝົນມາອີກແລ້ວພີ່ນ້ອງເອີຍ ໂອ້ຍເນາະ ມາອີກແລ້ວເນາະ ຄຶ້ມມາອີກແລ້ວ ຮ້ອນເນາະ ແຕ່ວ່າຝົນມັນເອົ້າຝົນເນາະ. ວ່າຊິເຂົ້າໄປບ້ານຫົວລົວຢູ່ ຍັງບໍ່ລອດແລ້ວ. ໂອ້ ອອກບໍ່ໄດ້ເດ້. ຫ້ວຍນັ້ນຢ້ານນ້ຳມາກ. ມັນເຕັມເດ້ຫ້ວຍ ເພາະວ່າຝົນຕົກເດ້. ຢ້ານບໍ່ໄດ້ໄປແລ້ວ ເພາະວ່ານ້ຳມັນຫາກະລົງໜ້ອຍໜຶ່ງເນາະ. ຄຳວ່າ ຫ້ວຍມາກແລ້ວຫ້ວຍນັ້ນນະ. ຄຳວ່າຄືມື້ຄືນນີ້ມັນຍັງບໍ່ຢຸດນີ້ ຢ້ານຂຶ້ນຫຼາຍກວ່ານີ້ ຢ້ານຖ້ວມເລີຍແຫຼະເນາະ. ຍັງດີມັນ ອັນນ່າ ຢ້ານຂ້າມບໍ່ໄດ້ດອກ. ແມ່ນ ຂ້າມບໍ່ໄດ້ດອກ ເພາະວ່ານ້ຳຫ້ວຍມັນເລິກເດ້. ຫ້ວຍມັນເລິກເດ້ນັ້ນ. ບໍ່ຮູ້ວ່າຈັກມັນຊິບົກຍາມໃດ. ແມ່ນ ມີແຕ່ໃຫ້ຖ້າມັນບົກພຸ້ນແຫຼະເນາະ. ຢ້ານນ້ຳຖ້ວມລົດເນາະ ແມ່ນຫຍັງເນາະ. ໂອ້ ນ້ຳຫ້ວຍນີ້ອັນຕະລາຍເດ້ຫ້ວຍນັ້ນ. ແມ່ນ. ເອົາ ເອົາ ລໍເບິ່ງນຳກັນອີກເນາະ. ໂດຍ ໂດຍ ໄປຊະເນາະ ແຍກຍ້າຍເຮົາບາດນີ້. ໂດຍ ເນາະ. ໂດຍ ຫິວເຂົ້າຫິວຫຍັງກະໄດ້ ໝູ່ກິນເບິດແລ້ວບໍ່ເຮີ້ຍເນາະ. ຢາກກິນແຕ່ເຂົ້າແລ້ວບາດນີ້ ກິນແລ້ວກໍກິນອີກ ກິນນ້ຳເນາະ ກິນເນາະ. ໄປຊະພີ່ນ້ອງເນາະ ມີແຕ່ຂອບຄຸນ ຂອບຄຸນທາງເອື້ອຍໃຈດີເດີເນາະ ທີ່ຝາກເງິນມາໃຫ້ທາງນ້ອງສອນ ແລ້ວກະບ່າວຊຽງເນາະ ແລ້ວກະທາງນ້ອງບຸນນຳເນາະ. ຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າເອື້ອຍຊິເຮັດທຸລະກິດການງານໃດ ກໍຂໍໃຫ້ລາບລື່ນ ແລະ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ. ຢ່າເຈັບຢ່າໄຂ້ເດີເອື້ອຍເດີເນາະ. ໄປ ສຳລັບມື້ນີ້ກໍລ່ຳລາໄປນຳກັນພີ່ນ້ອງເນາະ. ພົບເຈີກັນໃໝ່ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ເອົາ ສຳລັບມື້ນີ້ໄປກ່ອນພີ່ນ້ອງ ຝົນຊິຕົກແລ້ວ ສະບາຍດີເດີເນາະ. ໄປ. ພີ່ນ້ອງ.